ເອົາ ສະບາຍດີເນາະ, ວິດີໂອນີ້ນີ້ຈະມາເວົ້າເຖິງສົມຜົນລີເນແອ ດີໂອພັງທາຍເນາະ, ເຊິ່ງວິດີໂອນີ້ນີ້ຈະເນັ້ນໄປທີ່ການແກ້ດ້ວຍວິທີວາງຕົວປ່ຽນໃໝ່ເນາະ, ເຊິ່ງວິດີໂອນີ້ນີ້ຈະເປັນຮູບແບບທີສອງເນາະ ຂອງການແກ້ໂດຍການວາງຕົວປ່ຽນໃໝ່ຫັ້ນ. ເຊິ່ງໃນນີ້ເນາະ ສົມຜົນລີເນແອ ດີໂອພັງທາຍນີ້ເນາະ ຮູບຮ່າງຈະເປັນແບບຊີ້ເນາະ, ແລະກະສົມຜົນນີ້ນີ້ຈະຖືກຊອກໃຈຜົນຢູ່ໃນກຸ່ມຈຳນວນຖ້ວນເນາະ ແລະມັນຈະມີໃຈຜົນເປັນຈຳນວນຖ້ວນ ເມື່ອຕົວ c ຕົວຫຼັງນີ້ເນາະ ສາມາດຫານຂາດໃຫ້ GCD ຂອງ AB ນີ້ໄດ້ເນາະ. ແລະກະສຳລັບວິດີໂອນີ້ ຄືອະທິບາຍໄປເບື້ອງຕົ້ນເນາະ ຈະເນັ້ນໄປທີ່ການແກ້ດ້ວຍວິທີວາງຕົວປ່ຽນໃໝ່ເນາະ, ເຊິ່ງໃນນີ້ມັນຈະມີທັງໝົດຢູ່ສາມວິທີ ວິທີແກ້ເນາະ. ກະຊັ້ນເຮົາມາເລີ່ມເບິ່ງຈາກຕົວຢ່າງເລີຍເນາະ, ຄືໃນຕົວຢ່າງນີ້ເນາະ ເຂົາບອກວ່າ ຈົ່ງຊອກໃຈຜົນຖ້ວນຂອງສົມຜົນຕົວນີ້ແມ່ນບໍ່? ສະນັ້ນກ່ອນອື່ນເລີຍເນາະ ເຮົາກໍຕ້ອງມາກວດສອບກ່ອນວ່າມັນມີໃຈຜົນເປັນຈຳນວນຖ້ວນຫຼືບໍ່ເນາະ. ເຊິ່ງໃນນີ້ແມ່ນເຮົາຈະຊອກ GCD ຂອງ 6 ກັບ 9 ນີ້ມາກ່ອນເນາະ. ເຊິ່ງວິທີຊອກກໍແມ່ນຄືກັບໃນວິດີໂອກ່ອນໜ້ານີ້ເນາະ, ກໍຄືໃນວິດີໂອອັນຫົວຂໍ້ການຊອກ GCD ຫຼືວ່າອຸປະຄູນຮ່ວມໃຫຍ່ສຸດເນາະ, ຖ້າວ່າຜູ້ໃດຍັງບໍ່ໄດ້ເບິ່ງກໍໃຫ້ໄປເບິ່ງຕົວນັ້ນເນາະ. ໃນນີ້ເນາະ ເມື່ອຫານອອກມາແລ້ວ ເຮົາຈະໄດ້ GCD ນີ້ແມ່ນຕົວເສດກ່ອນໜ້າເລກ 0 ເນາະ, ສະນັ້ນຈະແມ່ນ 3 ຕົວນີ້ເນາະ. ໃນນີ້ເຮົາຈະເຫັນວ່າ 21 ເນາະ ຫຼືວ່າຕົວ c ທາງຫຼັງນີ້ ມັນສາມາດຫານຂາດໃຫ້ 3 ເຊິ່ງແມ່ນ GCD ຂອງ 6 ກັບ 9 ນີ້ໄດ້ເນາະ, ສະແດງວ່າສົມຜົນຕົວນີ້ນັ້ນຈະມີໃຈຜົນເປັນຈຳນວນຖ້ວນເນາະ. ສະນັ້ນເຮົາມາເລີ່ມວິທີຊອກເລີຍເນາະ. ກ່ອນອື່ນເລີຍເຮົາກໍຂຽນຕົວນີ້ຂຶ້ນມາເນາະ, ຕົວນີ້ນີ້ເອົາມາແຕ່ໃສ? ເອົາມາຈາກບັ້ງຫານໂຕທີ່ເຮົາໄດ້ GCD ຫັ້ນເນາະ. ໃນນີ້ຈະໄດ້ວ່າ 9 ນີ້ເທົ່າກັບ 6 ຄູນໃຫ້ 1 ແລ້ວກໍມາບວກໃຫ້ 3 ຕົວນີ້ເນາະ ເຊິ່ງແມ່ນຕົວເສດ. ແລະໃນນີ້ເນາະ ເຮົາອາດຈະຂຽນແບບນີ້ກໍໄດ້ ເພາະວ່າ 6 ມັນຄູນໃຫ້ 1 ມັນກໍໄດ້ 6 ຄືເກົ່າເນາະ, ສະນັ້ນເຮົາບໍ່ຂຽນກໍໄດ້ເນາະ ຕົວຄູນ 1 ນີ້, ແຕ່ຖ້າເປັນເລກອື່ນແລ້ວມັນຕ້ອງຂຽນເນາະ. ເມື່ອໄດ້ຕົວນີ້ມາແລ້ວ ເຮົາກໍເລີ່ມເອົາຄຳຖາມນີ້ມາໃນນີ້ເລີຍເນາະ. ຈະເຫັນວ່າໃນຄຳຖາມນີ້ມັນມີເລກ 9 ເຫັນບໍ່? ເຊິ່ງແມ່ນເລກດຽວກັບໂຕທີ່ເຮົາຖອນໄວ້ເມື່ອກີ້ນີ້ເນາະ. ສະນັ້ນໃຫ້ເຮົາແທນບ່ອນທີ່ມີ 9 ນີ້ດ້ວຍໂຕທາງຫຼັງນີ້ເລີຍເນາະ. ເມື່ອແທນເຂົ້າໄປມັນຈະໄດ້ຈັ່ງຊີ້ເນາະ, ເດ ເອົາ 9 ອອກ ແລະບ່ອນທີ່ມີ 9 ນະແທນດ້ວຍໂຕນີ້ເຂົ້າໄປ. ຈາກນັ້ນຄູນ y ທາງຫຼັງນີ້ເຂົ້າໄປໃນວົງເລັບເນາະ. ມັນກໍຈະໄດ້ລັກສະນະນີ້. ເມື່ອຄູນໄປແລ້ວ ເຮົາຈະເຫັນວ່າມັນຈະມີເລກສອງໂຕນີ້ຄືກັນເນາະ, ເຫັນບໍ່? ກໍໃຫ້ເຮົາແຍກເລກ 6 ນີ້ອອກເປັນສ່ວນຄູນ. ເມື່ອແຍກ 6 ອອກໄປເນາະ, ໃນນີ້ຈະເຫຼືອແຕ່ x ບວກກັບ y, ສ່ວນທີ່ເຫຼືອແມ່ນຈະຍັງຂຽນຄືເກົ່າເນາະ. ຈາກນັ້ນໃຫ້ເອົາໂຕໃນວົງເລັບທີ່ເຮົາໄດ້ນີ້ເນາະ ໃຫ້ໄປວາງໃຫ້ເປັນຕົວລັບອື່ນ, ຈະເປັນຕົວລັບຕົວໃດກໍໄດ້ຕາມໃຈເນາະ. ໃນນີ້ຈະວາງເປັນຕົວ t, ເຮົາກໍມາແທນໃສ່ເລີຍເນາະ, ມັນຈະກາຍເປັນ 6t ບວກ ຕົວນີ້ມັນຄືເກົ່າເບິດເລີຍເນາະ. ຈາກນັ້ນໃຫ້ເຮົາຖອນເອົາຕົວລັບທີ່ຢູ່ໃນນີ້, ນັ້ນກໍຄືຕົວ y ນີ້ເນາະ. ໃນນີ້ ເຮົາຖອນເອົາ y ເນາະ, ຈະໄດ້ລັກສະນະນີ້ເລີຍ, ກໍຄືຍ້າຍຕົວນີ້ຂວາໄປເປັນລົບ ແລ້ວກໍຍ້າຍຕົວນີ້ມາຫານເນາະ. ຈາກນັ້ນເຫັນວ່າມັນສາມາດຫານກັນໄດ້ເນາະ, ກໍຫານເນາະ. ຕົວນີ້ຫານ 3 ກໍເຫຼືອ 7 ເນາະ, ຕົວນີ້ຫານ 3 ກໍເຫຼືອ 2, ຈະໄດ້ຄ່າຂອງ y ນີ້ແມ່ນແບບນີ້ເນາະ. ເມື່ອໄດ້ y ແລ້ວ ເຮົາກໍເອົາຄ່າຂອງ y ນີ້ໄປຊອກຄ່າຂອງ x ເນາະ, ໂດຍເຮົາຈະເອົາມາແທນໃສ່ຕົວນີ້ ກໍຄືໂຕທີ່ເຮົາວາງໄວ້ໃນເບື້ອງຕົ້ນເນາະ. ເມື່ອແທນໃສ່ຈະໄດ້ເປັນຈັ່ງຊີ້ເນາະ, ເອົາ y ອອກ ແລະແທນບ່ອນທີ່ມີ y ດ້ວຍ 7 ລົບ 2t ກໍຄືໂຕທີ່ເຮົາຊອກໄດ້ເມື່ອກີ້ນີ້ຫັ້ນ. ເມື່ອແທນເຂົ້າໄປແລ້ວເນາະ, ເຮົາກໍຖອນເອົາຄ່າຂອງ x ທີ່ຢູ່ໃນນີ້ເລີຍເນາະ. ຖອນເອົາຄ່າຂອງ x ເນາະ, ກໍຍ້າຍ 7 ໄປເປັນລົບ ແລ້ວກໍຍ້າຍລົບ 2t ໄປເປັນບວກ 2t ເນາະ, ແລ້ວມາລວມກັບ 1t ຕົວນີ້ກໍເປັນບວກ 3t ເນາະ. ສະນັ້ນ ເຮົາກໍມາສະຫຼຸບຄຳຕອບເລີຍວ່າ ໃຈຜົນທີ່ເປັນຈຳນວນຖ້ວນເນາະ ຈະຢູ່ໃນຮູບຮ່າງນີ້ເລີຍເນາະ. ເຮົາມາສັງເກດອີກຕົວຢ່າງໜຶ່ງເນາະ, ສົມມຸດວ່າເພິ່ນໃຫ້ຄຳຖາມມາແບບນີ້ເນາະ, ວິທີການແມ່ນເຮັດແບບເກົ່າເລີຍເນາະ. ກ່ອນອື່ນກະໄປກວດສອບກ່ອນເນາະວ່າມັນມີໃຈຜົນຖ້ວນຫຼືບໍ່ເນາະ, ເຊິ່ງຈະມີໃຈຜົນຖ້ວນເມື່ອ 6 ທາງຫຼັງນີ້ສາມາດຫານຂາດໃຫ້ GCD ຂອງ 30 ແລະກະ 14 ນີ້ເນາະ. ຄັນຊັ້ນເຮົາກະເຮັດແບບເກົ່າຫັ້ນແຫຼະເນາະ ກະຫານເລກຫັ້ນແຫຼະ. ໃຜບໍ່ທັນເຂົ້າໃຈການຊອກອັນນີ້ ໄປເບິ່ງຄືນເດີ ວິດີໂອຕົວຊອກ GCD ເນາະ. ຈະເຫັນວ່າ GCD ແມ່ນຕົວເສດກ່ອນໜ້າເລກສູນເນາະ ນີ້ ກໍຄືເລກສອງຕົວນີ້ເນາະ. ຈາກນັ້ນເຮົາກໍລອງເອົາສີ່ ຫຼືວ່າຫົກທາງຫຼັງນີ້ມາຫານໃຫ້ GCD ຕົວເຮົາຊອກໄດ້ນີ້ເນາະ. ຖ້າມັນຫານຂາດ ສະແດງວ່າມີໃຈຜົນເປັນຈຳນວນຖ້ວນເນາະ. ຄືຕົວນີ້ມັນຫານຂາດ ສະແດງວ່າມີ. ໃນເມື່ອມັນມີ ເຮົາກໍຊອກໃຈຜົນມັນຕໍ່ເນາະ. ເຮົາກໍຈະໄດ້ນີ້ເນາະ ສະເໝີຜົນຕົວນີ້ຂຶ້ນມາ. ເຊິ່ງສະເໝີຜົນຕົວນີ້ກໍແບບເກົ່າຫັ້ນແຫຼະເນາະ ກໍເອົາມາຈາກບ່ອນທີ່ເຮົາໄດ້ GCD ເນາະ. 30 ນີ້ຈະເທົ່າກັບ 14 ຄູນໃຫ້ສອງເນາະ ແລ້ວກໍມາບວກໃຫ້ສອງຕົວລຸ່ມນີ້ເນາະ. ຈາກນັ້ນເຮົາກໍເອົາສົມຜົນຕົວເຂົາໃຫ້ມານີ້ມາຕັ້ງເນາະ. ຈະເຫັນວ່າໃນສົມຜົນຕົວນີ້ກໍຈະມີ 30 ຕົວທີ່ເຮົາຖອນໄວ້ນີ້ ເຫັນບໍ່? ກໍໃຫ້ເຮົາເອົາ 30 ຕົວນີ້ນະອອກ ແລ້ວແທນຄ່າຕົວຫຼັງນີ້ເຂົ້າໄປເນາະ. ມັນກໍຈະໄດ້ລັກສະນະນີ້ ເຫັນບໍ່? 30 ຄູນ x ແລ້ວກໍແທນຕົວນີ້ໃສ່ ແລ້ວກໍຄູນ x ເນາະ. ທີ່ເຫຼືອມັນຄືເກົ່າເລີຍເນາະ. ຈາກນັ້ນກະຄູນ x ນີ້ເຂົ້າໄປ. ເມື່ອຄູນ x ເຂົ້າມາໃສ່ຕົວທາງໜ້າ ມັນກໍຈະໄດ້ລັກສະນະນີ້ເນາະ. ແລະຄູນ x ນີ້ມາໃສ່ສອງ ກໍໄດ້ເປັນຕົວນີ້ ສ່ວນຕົວຫຼັງກໍຈະຄືເກົ່າ. ເມື່ອຄູນເຂົ້າໄປແລ້ວ ມັນຈະມີຕົວໜຶ່ງດອກທີ່ຄືກັນເນາະ ນີ້ ນັ້ນກໍຄືເຮົາເຫັນໂລດວ່າຈະມີ 14 ນີ້ຄືກັນເນາະ. ຕົວນີ້ມີ 14 ແລະຕົວເຮົາໄດ້ໃໝ່ກໍມີ 14 ສະນັ້ນແຍກ 14 ອອກເປັນສ່ວນຄູນເນາະ. ແຕ່ກ່ອນຈະແຍກ ອາດຈະຫຍັບມັນມາໃກ້ໆກັນກ່ອນເນາະ ເຊັ່ນວ່າແນວນີ້ ຫຍັບຕົວນີ້ມານີ້ ແລ້ວກໍເອົາຕົວນີ້ໄປໄວ້ທາງຫຼັງກ່ອນ ມັນຈັ່ງເບິ່ງງ່າຍເນາະ. ຈາກນັ້ນ ແຍກ 14 ອອກໄປເປັນສ່ວນຄູນແລ້ວເນາະ ຕົວນີ້ຈະເຫຼືອ 2x ນີ້ເດ້ 2 ຄູນ x ຫຼືວ່າ 2x ເນາະ. ຕົວນີ້ເອົາ 14 ອອກໄປ ມັນກໍເຫຼືອລົບ y ສ່ວນຕົວຫຼັງນີ້ແມ່ນຂຽນຄືເກົ່າເນາະ. ຈາກນັ້ນກະໃຊ້ຂັ້ນຕອນແບບເກົ່າ ກໍຄືເອົາຕົວໃນວົງເລັບທີ່ເຮົາແຍກສ່ວນຄູນອອກໄປນີ້ເນາະ ເອົາຕົວໃນວົງເລັບນີ້ໄປວາງໃຫ້ເປັນຕົວລັບອື່ນເນາະ. ໃນນີ້ໃສ່ເປັນຕົວ t ເມື່ອໄດ້ແລ້ວແລ້ວກໍແທນເຂົ້າໄປເນາະ ມັນຈະກາຍເປັນ 14t ບວກຕົວຫຼັງນີ້ຂຽນຄືເກົ່າອີກເນາະ. ຈາກນັ້ນຈະເຫັນວ່າຕົວລັບຈາກທີ່ມີ x ກັບ y ເນາະ ມັນຈະເຫຼືອແຕ່ x ນີ້ແຫຼະ ກໍໃຫ້ເຮົາຖອນເອົາຄ່າຂອງ x ເລີຍເນາະ. ສະນັ້ນຖອນເອົາຄ່າຂອງ x ເນາະ ກະຍ້າຍໄປທຳມະດານີ້ແຫຼະ ກະໄດ້ລັກສະນະນີ້ເນາະ. ຈາກນັ້ນໃນເມື່ອມັນຫານໄດ້ກະຫານເນາະ ນີ້ ຕົວນີ້ຫານສອງກະຈະເຫຼືອສາມ ຕົວນີ້ຫານສອງກະຈະເຫຼືອເຈັດເນາະ. ນີ້ກະໄດ້ຄ່າຂອງ x ມາແບບນີ້ແລ້ວເນາະ. ເມື່ອໄດ້ຄ່າຂອງ x ເຮົາກະເອົາຄ່າຂອງ x ນີ້ໄປຊອກຄ່າຂອງ y ເນາະ ໂດຍເອົາມາແທນໃສ່ຕົວນີ້ ຊຶ່ງແມ່ນຕົວທີ່ເຮົາວາງຫັ້ນແຫຼະ. ແທນໃສ່ເລີຍເນາະ ເດ້ ແຕ່ເກົ່າມັນເປັນສອງຄູນ x ເຮົາເອົາ x ອອກ ແລ້ວແທນດ້ວຍສາມລົບ 7t ນີ້ເດ້ ເອົາມາຈາກຕົວນີ້ເນາະ. ສ່ວນລົບ y ທາງຫຼັງມັນຍັງຄືເກົ່າເນາະ. ຕໍ່ມາກໍຄູນສອງນີ້ເຂົ້າໄປໃນວົງເລັບ ມັນກໍໄດ້ລັກສະນະນີ້ ສອງສາມກໍຫົກ ສອງເຈັດກໍ 14 ເນາະ. ສ່ວນຕົວຫຼັງນີ້ກໍຄືເກົ່າ. ຈາກນັ້ນໃຫ້ຖອນເອົາຄ່າຂອງຕົວລັບ y ທີ່ຢູ່ໃນນີ້ເນາະ. ໃນນີ້ y ທາງໜ້າມັນເປັນລົບ ເຮົາກໍຍ້າຍມາດ້ານຊ້າຍເນາະ ມັນກໍເປັນບວກທາງໜ້າມັນເນາະ. ສ່ວນຫົກນີ້ຍັງຄືເກົ່າ ຍ້າຍ t ຕົວນີ້ໄປເປັນລົບ t ເນາະ ລົບ t ມາລວມເຂົ້າກັບລົບ 14t ເນາະ ກໍຈະໄດ້ລົບ 15t. ສຸດທ້າຍເຮົາກະມາສະຫຼຸບຄຳຕອບເນາະ ເອົາມາຂຽນລວມກັນ ຄຳຕອບຈະເປັນລັກສະນະນີ້ເນາະ. ຄັນເຮົາຢາກໄດ້ໃຈຜົນທີ່ເປັນຈຳນວນຖ້ວນຕໍ່ໄປ ແມ່ນເຮົາສາມາດແທນຄ່າຂອງ t ດ້ວຍຈຳນວນຖ້ວນບວກ ຫຼື ລົບຕາມໃຈເລີຍເນາະ. ເຮົາກໍຈະໄດ້ຄ່າຂອງ x ແລະ y ທີ່ມັນເປັນຈຳນວນຖ້ວນ ທີ່ມັນຕອບສະໜອງສົມຜົນຕົວເທິງນີ້ເນາະ. ເອົາ ໃນນີ້ແມ່ນສາມາດເຂົ້າໄປເບິ່ງບົດຮຽນເພີ່ມເຕີມ ຫຼືວ່າບົດສອບເສັງຈົບຊັ້ນເນາະ ໃນປີຜ່ານໆມານີ້ ຢູ່ໃນບລັອກຕົວນີ້ເລີຍເນາະ ແລະກະສາມາດເບິ່ງວິດີໂອບົດຮຽນອື່ນໆເນາະ ຢູ່ໃນຊ່ອງນີ້ເລີຍເນາະ. ຄັນວ່າຄລິບນີ້ມີປະໂຫຍດກໍຢ່າລືມເນາະ ກົດໄລ ແລະກະກົດແຊ ກົດ Subscribe ໃຫ້ແດ່ເນາະ.